ພະຍາກອນອາກາດປະຈຳວັນທີ 13 ມີນາ 2026. ລາວນີ້ຍັງຕົກຢູ່ພາຍໃຕ້ຄວາມກົດອາກາດຕ່ຳຂອງອາກາດຮ້ອນໃນລະດັບຄ່ອຍຫາປານກາງ, ບວກກັບກະແສລົມຕາເວັນຕົກພັດຜ່ານ, ເຮັດໃຫ້ສະພາບອາກາດໂດຍລວມນີ້ແມ່ນຮ້ອນໃນຕອນກາງເວັນ ແລະກໍໜາວເຢັນໃນຕອນເຊົ້າ. ມາເບິ່ງອຸນຫະພູມຢູ່ທາງພາກເໜືອນີ້, ພາກເໜືອທາງດ້ານຕາເວັນອອກຈະໜາວເຢັນກວ່າທາງດ້ານຕາເວັນຕົກ. ອຸນຫະພູມຕ່ຳສຸດນີ້ຢູ່ທີ່ 11 ຫາ 18 ອົງສາ, ສູງສຸດຢູ່ທີ່ 19 ຫາ 27 ອົງສາ. ພາກກາງນີ້ອຸນຫະພູມຕ່ຳສຸດຢູ່ທີ່ 17 ຫາ 20 ອົງສາ, ສູງສຸດຢູ່ທີ່ 24 ຫາ 29 ອົງສາ. ແຂວງໄຊສົມບູນ, ບໍລິຄຳໄຊ, ຄຳມ່ວນ ແລະກໍແຂວງວຽງຈັນນີ້ອາກາດເຢັນທຽບເທົ່າກັບພາກເໜືອ. ສ່ວນພາກໃຕ້ນີ້ອຸນຫະພູມຕ່ຳສຸດຢູ່ທີ່ 19 ຫາ 23 ອົງສາ, ສູງສຸດຢູ່ທີ່ 28 ຫາ 33 ອົງສາ. ສຳລັບເຂດພູສູງ, ເຂດພູດອຍນີ້ອາກາດໜາວເຢັນ. ມາເບິ່ງເມກນີ້ໄດ້ປົກຄຸມເປັນບາງສ່ວນຢູ່ທົ່ວທຸກພາກຂອງປະເທດລາວ ແລະກໍທາງພາກເໜືອ ແລະກໍບາງພື້ນທີ່ຂອງພາກກາງນີ້ມີເມກປົກຄຸມໜາແໜ້ນ, ໜາແໜ້ນພໍສົມຄວນ. ມາເບິ່ງຝົນນີ້, ຝົນນີ້ຈະຕົກຢູ່ທາງພາກເໜືອ ແລະກໍບາງພື້ນທີ່ຂອງພາກກາງ ແລະກໍບາງພື້ນທີ່ຂອງພາກໃຕ້ ກະຈາຍຕົວໃນຫຼາຍພື້ນທີ່ ເຊັ່ນວ່າແຂວງບໍ່ແກ້ວ, ທາງຕອນເໜືອຂອງໄຊຍະບູລີ ແລະກໍແຂວງວຽງຈັນ, ບາງພື້ນທີ່ຂອງຫຼວງນ້ຳທາ. ທາງຫຼວງນ້ຳທານີ້ຈະຕົກຄ່ອຍໆ ແລະກໍທາງພາກໃຕ້ນີ້ ທາງແຂວງອັດຕະປືນີ້ຈະຕົກຢູ່ເມືອງພູວົງ, ທາງແຂວງຈຳປາສັກນີ້ຈະຕົກຢູ່ເມືອງປະທຸມພອນ, ປາກເຊ, ປາກຊ່ອງ, ຈຳປາສັກ, ສຸຂຸມາ. ແຂວງເຊກອງນີ້ຈະຕົກຢູ່ເມືອງທ່າແຕງ. ມາເບິ່ງລົມນີ້ ຈະມີກະແສລົມຕາເວັນອອກພັດຜ່ານຢູ່ທົ່ວທຸກພາກ ໃນລະດັບຄ່ອຍຫາປານກາງ ແລະກໍມີບາງພື້ນທີ່ນີ້ພັດແຮງ ເປັນຕົ້ນແມ່ນແຂວງສະຫວັນນະເຂດ, ບໍລິຄຳໄຊ, ຄຳມ່ວນ ແລະກໍບາງພື້ນທີ່ຂອງພາກໃຕ້ນີ້ແມ່ນພັດໃນລະດັບຄ່ອຍຫາປານກາງ. ທາງພາກເໜືອນີ້ຈະພັດໃນລະດັບຄ່ອຍ. ສ່ວນວ່າຄຸນນະພາບອາກາດ PM 2.5 ນີ້ ໄດ້ກະຈາຍຕົວຢູ່ທາງພາກເໜືອ ແລະກໍບາງພື້ນທີ່ຂອງພາກກາງນີ້ໃນລະດັບສູງ. ວັດຄ່າ AQI ນີ້ຖືວ່າສູງເກີນມາດຕະຖານຫຼາຍສົມຄວນ. ນັບແຕ່ພາກເໜືອ ຕັ້ງແຕ່ແຂວງຜົ້ງສາລີຈົນຮອດພາກກາງນີ້ ຈົນຮອດແຂວງຄຳມ່ວນ, ຍົກເວັ້ນແຕ່ແຂວງສະຫວັນນະເຂດສຳລັບພາກກາງ, ນອກນັ້ນແມ່ນ PM 2.5 ສູງ.